ສະບາຍດີທ່ານຜູ້ຊົມທຸກທ່ານເນາະ, ມື້ນີ້ກໍພົບກັບຂ້າພະເຈົ້າ ກໍລະກັນ ໄຊຍະບານ ກໍຄືເປັນຜູ້ສຳພາດເນາະ. ມື້ນີ້ກໍຊິບໍ່ໄດ້ມາສຳພາດໃຜ ກໍຄືຊິມາສະແດງຄວາມຮູ້ສຶກຂ້າພະເຈົ້າເອງເນາະ ທີ່ວ່າໄດ້ເດີນທາງມາທ່ຽວກັບບໍລິສັດພາສໂກລາວ. ກໍຄືຢ່າງແລກກໍຊິເວົ້າເຖິງຄວາມຮູ້ສຶກເນາະ ກໍຄືແບບຮູ້ສຶກປະທັບໃຈ ແລ້ວກໍດີໃຈ ແລ້ວກໍບໍ່ເຄີຍຄິດ ບໍ່ເຄີຍຝັນນະ ບໍ່ເຄີຍວາດຝັນເນາະ ກໍວ່າຊິມີໂອກາດໄດ້ມາເຫັນສະຖານທີ່ຕ່າງໆ ຄືພັດທະຍາຈັ່ງຊີ້ເນາະ. ຖ້າເຮົາບໍ່ໄດ້ມາທຳງານ ຫຼືວ່າມາເຮັດວຽກຢູ່ໄທ ກໍຄືຊິບໍ່ໄດ້ມາເນາະ. ແຕ່ວ່າຮູ້ສຶກວ່າດີໃຈຫຼາຍ ພຽງແຕ່ເຮົາເຂົ້າມາເປັນສ່ວນໜຶ່ງເນາະ ຂອງຄອບຄົວບໍລິສັດພາສໂກລາວ ກໍມີໂອກາດໄດ້ມາທ່ອງທ່ຽວ ເພາະວ່າບໍລິສັດເຮົາກໍມີການທ່ອງທ່ຽວຕະຫຼອດເລີຍ ທ່ອງທ່ຽວແບບງ່າຍໆເນາະ ແບບວ່າປົກກະຕິແລ້ວຄືຊາວສວນເນາະ ທີ່ວ່າໃຊ້ປຸ໋ຍຢູ່ແລ້ວເນາະ ໃຊ້ປຸ໋ຍຢູ່ແລ້ວ ເຮົາບໍ່ຊື້ປຸ໋ຍແນວໜຶ່ງກໍໃຊ້ແນວໜຶ່ງຢູ່ແລ້ວເນາະ. ແຕ່ວ່າສຳລັບຜູ້ໃດທີ່ລອງເປີດໃຈເນາະ ກ້າທີ່ຈະເປີດໃຈລອງໃຊ້ປຸ໋ຍເກົ້າກະເສດນາໂນ ນອກຈາກຜະລິດຕະພັນມັນຍັງໃຫ້ ເຮົາໄປໃຊ້ກັບສວນວ່າຊະ ບໍລິສັດເຮົາຍັງມີການໃຫ້ຄືນກຳໄລ ໂດຍການທີ່ວ່າເຮົາໄດ້ມີການມາທ່ອງທ່ຽວຟຣີ ແບບການຊື້ປຸ໋ຍ ໂດຍສະເພາະແມ່ນຊື້ປຸ໋ຍພຽງແຕ່ 2 ໂຕນເນາະທຸກທ່ານ ຊື້ປຸ໋ຍໃສ່ສວນ 2 ໂຕນນີ້ ເຮົາກໍສາມາດທີ່ຈະມາຮ່ວມທ່ອງທ່ຽວສະຖານທີ່ຕ່າງໆໄດ້ເລີຍເນາະ. ຄືສະຖານທີ່ນີ້ເນາະ ພຽງແຕ່ຜ່ານມາເພິ່ນກໍຊື້ປຸ໋ຍພຽງແຕ່ 2 ໂຕນ ກໍສາມາດໄດ້ມາທ່ຽວ ບໍ່ແມ່ນແຕ່ຈຸດດຽວວ່າຊະ ໃນເມືອງພັດທະຍາເຮົາກໍຈະໄປຫຼາຍຈຸດ. ມື້ນີ້ກໍເປັນມື້ທີສອງທີ່ວ່າເຮົາໄດ້ມາທ່ຽວເນາະ ແລ້ວກໍນີ້ແມ່ນຊ່ວງເຊົ້າເນາະ ເຮົາໄດ້ມາຂຶ້ນມາຊົມວິວຢູ່ທີ່ພັດທະຍາ ແລ້ວກໍອີກຊ່ວງຕໍ່ໄປເນາະ ກໍຄືຫຼັງຈາກນີ້ເຮົາກໍຊິເດີນທາງໄປອີກພູເຂົາສີຈັນເນາະ. ຊ່ວງທ້າຍກໍຢາກຝາກເນາະ ສຳລັບຜູ້ໃດທີ່ຢາກມາທ່ອງທ່ຽວ ຄືແບບຂ້າພະເຈົ້າເນາະ ແບບມາແບບຟຣີ ຊິຟຣີແນວໃດ ກໍຄືເຮົາຊື້ປຸ໋ຍເນາະ ສຳລັບຜູ້ໃດໃຊ້ປຸ໋ຍຢູ່ແລ້ວເນາະ ໃສ່ນ້ຳບໍ ໃສ່ກັບເຂົ້າ ໃສ່ກັບສວນກາເຟຕ່າງໆເນາະ ຊື້ປຸ໋ຍກໍສາມາດມາຮ່ວມທ່ອງທ່ຽວກັບເຮົາໄດ້. ແລະພິເສດເນາະ ໃນເດືອນທີ 3 ແມ່ນກໍມີທຣິບທ່ອງທ່ຽວອີກ ກໍຄືທາງບໍລິສັດເຮົາຈັດໂປຣໂມຊັນແບບທ່ຽວທຸກເດືອນເນາະ. ເດືອນທີ 3 ແມ່ນເຮົາຈະພາທຸກທ່ານເນາະ ໄປທ່ຽວລ່ອງເຮືອແມ່ນ້ຳເຈົ້າພະຍາ ກໍຄືເດືອນທີ 3 ເນາະ. ໂປຣໂມຊັນກໍຄືຊື້ປຸ໋ຍ 3 ໂຕນເນາະ ກໍສາມາດຮ່ວມທ່ອງທ່ຽວກັບເຮົາໄດ້. ແລ້ວກໍຜູ້ໃດຢາກມາຮ່ວມກັບຂ້າພະເຈົ້າເນາະ ກໍສາມາດຕິດຕໍ່ທີ່ໝາຍເລກໂທລະສັບເນາະ 020 9140 6750. ຂໍຂອບໃຈຫຼາຍໆເດີ.